ຄລິບນີ້ຈະມາແນະນຳວິທີການຄັດລອກເອກະສານ ບໍ່ວ່າຈະເປັນຂໍ້ມູນ ແລ້ວກະເປັນຕາຕະລາງ ແລ້ວກະເປັນຂໍ້ຄວາມເນາະ ຈາກ Word ໄປໃສ່ Microsoft Excel ເຮົາມີວິທີການ Copy. ວັນນີ້ຈະມາແນະນຳສອງວິທີ ເຫັນບໍ່ເນາະ ເປັນຂໍ້ຄວາມ ແລ້ວກະເປັນຕາຕະລາງເນາະ. ແລ້ວເຮົາມາເບິ່ງວິທີທີໜຶ່ງນຳກັນເລີຍເນາະ. ສຳລັບວິທີທຳອິດຈະມາແນະນຳວິທີການ Copy ຕາຕະລາງຈາກ Word ໄປໃສ່ Excel ເນາະ. ກ່ອນອື່ນເນາະ ສັງເກດເຫັນບໍ່ ຄືເຄື່ອງໝາຍບວກເນາະ ເອົາເມົາສ໌ຄລິກໃສ່ ຫຼັງຈາກນັ້ນກົດ Copy ຄລິກເມົາສ໌ເບື້ອງຂວາ ກົດ Copy. ໂອເຄ ຫຼັງຈາກນັ້ນເຮົາເປີດ Excel ຂຶ້ນມາ. ໂອເຄ ຄລິກເມົາສ໌ເບື້ອງຂວາ ແລ້ວກົດຕົວນີ້. ໂອເຄ ຫຼັງຈາກນັ້ນໃຫ້ມາກົດເລືອກໂຕນັ້ນກ່ອນ ດຽວໃຫ້ເຮົາມາເລືອກຢູ່ໂຕນີ້ເນາະ HTML ຫຼັງຈາກນັ້ນກົດໂອເຄ ເຫັນບໍ່ເນາະ ພຽງເທົ່ານີ້ ຕາຕະລາງກໍມາແລ້ວ. ບັດນີ້ເຮົາມາເບິ່ງວິທີທີສອງ ກໍຄືການ Copy ຂໍ້ຄວາມຈາກ Word ໄປໃສ່ Microsoft Excel ເນາະ. ໂອເຄ ຄລິກເມົາສ໌ເບື້ອງຂວາ ແລ້ວກົດ Copy. ສຳລັບອັນນີ້ເຮົາຈະມາ Copy ໃນລັກສະນະທີ່ເປັນຮູບພາບເນາະ. ຄລິກເມົາສ໌ເບື້ອງຂວາ ດຽວເຮົາມາເລືອກຢູ່ບ່ອນເກົ່ານີ້ເນາະ. ໄດ້ ເຮົາຄລິກເລືອກຢູ່ເທິງຂອງຫັ້ນເນາະ ແລ້ວກໍມາເລືອກໂຕເປັນຮູບພາບ ກໍຄື Picture ເນາະ. ແລ້ວມັນມີໃຫ້ເຮົາເລືອກຫຼາຍແບບເນາະ ບໍ່ວ່າຈະເປັນຂໍ້ຄວາມອີ່ສັງ ຖ້າເປັນຂໍ້ຄວາມເທັກມັນຈະຍາວໄປ ມັນຈະບໍ່ສວຍງາມເນາະ ເຮົາເລືອກເອົາເປັນຮູບພາບຈະດີກວ່າເນາະ. ເລືອກຮູບພາບ ຫຼັງຈາກນັ້ນເຮົາກົດໂອເຄ. ພຽງເທົ່ານີ້ກໍເຫັນວ່າມາແລ້ວເນາະ ມັນຈະມີຮູບຮ່າງແບບເກົ່າ ເຫັນບໍ່ເນາະ ມີແຕ່ວ່າເຮົາສາມາດດຶງໄປໃສ່ບ່ອນໃດທີ່ວ່າເຮົາຄິດວ່າມັນຈົບງາມເນາະ ເຮົາກໍສາມາດປັບໄດ້ ປັບແບບນີ້ເນາະ. ໂອເຄ ສຳລັບການ Copy ເອກະສານຈາກ Word ໄປໃສ່ Excel ກໍແມ່ນເບິດພຽງເທົ່ານີ້ເນາະ.